ນະຄອນຫຼວງວຽງຈັນ ຈັດກອງປະຊຸມເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດ ສະໄໝທີ 12 ຕິດພັນກັບກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດນະຄອນຫຼວງວຽງຈັນ ສະໄໝທີ 9. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 14 ສິງຫາ 2026 ນີ້ ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມ ແລະ ເຜີຍແຜ່ເອກະສານຂອງທ່ານ ພົງສະຫວັນ ສິລິພັນ ກຳມະການປະຈຳພັກ, ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ມີບັນດາຄະນະບໍລິຫານງານແນວລາວສ້າງຊາດນະຄອນຫຼວງວຽງຈັນ, ເມືອງ, ພະແນກການ, ອົງການທຽບເທົ່າຂັ້ນນະຄອນຫຼວງວຽງຈັນເຂົ້າຮ່ວມ. ໃນພິທີ, ທ່ານ ພົງສະຫວັນ ສິລິພັນ ໄດ້ເຜີຍແຜ່ຜົນສຳເລັດກອງປະຊຸມຜູ້ແທນແນວລາວສ້າງຊາດທົ່ວປະເທດສະໄໝທີ 12 ຕິດພັນກັບກອງປະຊຸມຜູ້ແທນແນວລາວສ້າງຊາດນະຄອນຫຼວງວຽງຈັນສະໄໝທີ 9 ເຊິ່ງທ່ານໄດ້ຍົກໃຫ້ເຫັນທິດທາງລວມ ແລະ ຄາດໝາຍສູ້ຊົນ ແຜນວຽກງານຈຸດສຸມໃນໄລຍະ 5 ປີ 2026 ຫາ 2030. ສະເພາະກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດນະຄອນຫຼວງວຽງຈັນຄັ້ງທີ 9 ໄດ້ໄຂຂຶ້ນ ແລະ ດຳເນີນໄປຢ່າງເປັນທາງການໃນວັນທີ 7 ເມສາ 2026. ກອງປະຊຸມໃຫຍ່ຄັ້ງນີ້ດຳເນີນພາຍໃຕ້ຄຳຂວັນທີ່ວ່າ ຍົກສູງບົດບາດວຽກງານແນວລາວສ້າງຊາດ, ເພີ່ມທະວີຄວາມສາມັກຄີປອງດອງທົ່ວປວງຊົນ, ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ປະກອບສ່ວນສ້າງນະຄອນຫຼວງວຽງຈັນໃຫ້ເປັນເມືອງໜ້າຢູ່, ຍືນຍົງ ແລະ ທັນສະໄໝ. ພ້ອມນີ້ທ່ານໄດ້ຍົກໃຫ້ເຫັນເຖິງການຍົກສູງບົດບາດວຽກງານແນວລາວສ້າງຊາດ, ເຊິ່ງລວມມີບົດບາດຫົກດ້ານ ຕາມມາດຕາ 8 ກົດໝາຍວ່າດ້ວຍແນວລາວສ້າງຊາດປີ 2018 ເຊັ່ນ ບົດບາດເປັນຄັນທຸງໃນການເຕົ້າໂຮມຄວາມສາມັກຄີປອງດອງປະຊາຊົນລາວບັນດາເຜົ່າ, ສ້າງຄວາມເຂັ້ມແຂງ ແລະ ປັບປຸງກຳລັງແຮງທົ່ວປວງຊົນ, ປຸກລະດົມປະຊາຊົນເຂົ້າຮ່ວມພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ເສີມຂະຫຍາຍສິດເປັນເຈົ້າໃນການປົກປັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມ, ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນລາວບັນດາເຜົ່າ ແລະ ຊັ້ນຄົນຕ່າງໆ, ໃກ້ຊິດຕິດແທດ, ເກັບກຳຄຳຄິດເຫັນ, ສຽງສະທ້ອນຄວາມມຸ່ງມາດປາດຖະໜາຂອງປະຊາຊົນ, ຕິດຕາມກວດກາການເຄື່ອນໄຫວຂອງອົງການອຳນາດລັດ ແລະ ພາຄີຂອງແນວລາວສ້າງຊາດ, ໂດຍຜ່ານຄຳເຫັນຂອງປະຊາຊົນ ແລະ ບົດບາດເປັນໃຈກາງປະສານສົມທົບກັບພາຄີຂອງຕົນ.